ເສັ້ນໝີ່ມັນເປັນຄືເສັ້ນເຂົ້າປຸ້ນ ແຕ່ແຊບເດ້. ຕົວນີ້ແຊບ ເຈົ້າລອງກິນເບິ່ງເດີ. ໂດຍ. ໃຈເດີ. ອຸ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ປັດເດີ. ກິນ ກິນ ອ້າຍກິນມາແລ້ວ ກິນໂລດ. ອ້າຍຢາກຖ່າຍແຕ່ເຈົ້າສອງອ້າຍນ້ອງນີ້. ມື້ກີ້ນີ້ລົງເຮືອນນ້ອງສາວເພິ່ນແລ້ວວ່າຊິເມືອເນາະ ແຕ່ວ່າຄິດໄດ້ວ່າມີໝີ່ກັບປາກະປ໋ອງຢູ່ໃນເບາະລົດທີ່ປະຕຸກກຽມມານີ້ແຫຼະເນາະ ກໍເລີຍວ່າຊິເອົາຂຶ້ນໄປໃຫ້ນ້ອງສາວເພິ່ນ ໃຫ້ເພິ່ນຕົ້ມກິນເຮັດກິນ ເພາະວ່າຕອນນີ້ເວລາປະມານ 10 ໂມງ ເກືອບ 11 ໂມງແລ້ວ ເພິ່ນຍັງບໍ່ໄດ້ກິນເຂົ້າເຊົ້າຢູ່ພີ່ນ້ອງເນາະ ກໍເລີຍວ່າຊິເອົາອາຫານໄປໃຫ້ເພິ່ນຕົ້ມກິນ. ເຮົາກໍບໍ່ມີຫຍັງຫຼາຍ ເລັກໆນ້ອຍໆ ເດີນທາງນີ້ແຫຼະພີ່ນ້ອງ ກໍເລີຍວ່າຊິເອົາໄປໃຫ້ນ້ອງເພິ່ນຕົ້ມສູ່ກິນມື້ນີ້ເນາະ ໃຫ້ນ້ອງເພິ່ນກິນນັ້ນແຫຼະ ບໍ່ແມ່ນເຮົາກິນດອກ. ໄປໃສລະເນາະ ນ້ອງສາວນີ້ເນາະ. ໂອ້ ກຳລັງເຮັດອີ່ສັງເນາະນີ້ເນາະ ກຳລັງຕະຈາບໍ່? ອີ່ລະ ມີປາກະປ໋ອງກັບໝີ່ ຕົ້ມເອົາບໍ່? ເຈົ້າຈະເຮັດອີ່ສັງກໍແລ້ວແຕ່ເຈົ້າ ເຮັດກິນເລີຍ. ໃຫ້ເຮັດໃຫ້ເຈົ້າກິນນະໄດ໋ ບໍ່ແມ່ນເຮັດໃຫ້ອ້າຍກິນເດ້. ໂດຍ ໃຫ້ເຈົ້າກິນໝົດເຮືອນເລີຍນັ້ນ. ໃຜແນ່ ປັນເອື້ອຍ ປັນອັນອ້າຍເຂີຍເຈົ້າກິນເດີ ແຕ່ວ່າອ້າຍຊິຖ່າຍເຈົ້າຊື່ໆ ເນາະ. ອັນນີ້ເປັນຄື ມັນເປັນຄື ບໍ່ແມ່ນໝີ່ ມັນເປັນຄືເສັ້ນເຂົ້າປຸ້ນ ແຕ່ແຊບເດ້. ຕົວນີ້ແຊບ ເຈົ້າລອງກິນເບິ່ງເດີ. ໂດຍ. ໃຈເດີ. ເຫັນເຈົ້າໃນປີ້ງປາສາມສີ່ໂຕ ກິນໝົດເຮືອນບໍ່ນະ? ແມ່ນ. ເນາະ ອັນນີ້ກຳລັງຕຳແຈ່ວ. ແມ່ນ. ໂອ້ ຕຳແຈ່ວໝາກກອກເນາະ ແຊບເອີຍ ແຈ່ວໝາກກອກນີ້. ນີ້ພີ່ນ້ອງ ອັນນີ້ແຫຼະອາຫານທີ່ວ່ານ້ອງສາວເພິ່ນວ່າກິນເຂົ້າກ່ອນວ່າຊັ້ນເນາະ. ມີປາຢູ່ສອງ ສີ່ ຫ້າໂຕພີ່ນ້ອງເນາະ. ຄັນວ່າເຮົາກິນນຳເພິ່ນນີ້ກໍແລ້ວແຫຼະ ເພິ່ນຈັກຊິກິນອີ່ສັງນີ້ເນາະ. ເອົາ ໃຫ້ເພິ່ນປີ້ງພີ່ນ້ອງ. ປານີ້ໃສ່ມອງບໍ່? ແມ່ນ. ໂອ້ ໄປໃສ່ມອງໄດ້ເນາະ ນ້ອງຊາຍເລີຍເນາະ ໄປໃສ່ມອງເນາະ. ແມ່ນ. ໂດຍ. ໂອ້ ນ້ອງສາວກຳລັງລ້າງຖ້ວຍ ລ້າງໝໍ້ເນາະ ກຳລັງຊິຕົ້ມ ກຳລັງຕົ້ມໝີ່ເນາະ. ຄັນເຈົ້າໄປແລ້ວກໍແລ້ວແຫຼະເນາະ ບໍ່ມີຜູ້ເຮັດຢູ່ເຮັດກິນແລ້ວເນາະ. ໂດຍ. ບໍ່ໄປ ຈຳເປັນຕ້ອງໄປແຫຼະ ຈຳເປັນເນາະ. ໂດຍ. ຕ້ອງໄປຫາເງິນຫາຄຳດັ່ງທີ່ນ້ອງສາວເພິ່ນວ່າຫັ້ນແຫຼະເນາະ. ໄປຫາເງິນມາໄດ້ກໍເພື່ອຊິເຮັດຮີດເຮັດຄອງຫາແມ່ ຫຼືວ່າງານແຈກພີ່ນ້ອງເນາະ. ເພື່ອໄປຊື້ໝູ ແລ້ວກໍລ້ຽງນ້ອງອີກ ນ້ອງກໍຍັງຫາກໍໄດ້ແຕ່ 3 ເດືອນໜຶ່ງພີ່ນ້ອງເອີຍເນາະ. ຈົນຊິຮອດອັນ 11 ໂມງແລ້ວຍັງບໍ່ໄດ້ກິນເຂົ້າ ຕາອີ່ຕົນພີ່ນ້ອງ. ເວລາເພິ່ນແຕ່ງຢູ່ຄົວກິນ. ໂອ້ ເກືອນີ້ກໍຖືວ່າຊື້ມາເປັນຖົງໃຫຍ່ໆແລ້ວເນາະ. ແມ່ນ. ຈັ່ງກຸ້ມເນາະ. ໄປຢູ່ເຮືອນເຂົານີ້ ເຈົ້າແລ້ວໜຶ້ງເຂົ້າກໍ່ໄຟເນາະ. ນີ້ພີ່ນ້ອງ ສອງອ້າຍນ້ອງໄດ໋ນີ້ໄດ໋ ນ້ອງເຜິ້ງກັບນ້ອງເສົາ. ໂອເຄ ພໍແລ້ວ ສ່ຳນັ້ນແລ້ວ ພໍດີ. ມີຄົນກິນນຳຫຼາຍບໍ່? ກິນຫຼາຍ ຕົ້ມຫຼາຍ ກິນຄັນ ສີ່ຄົນ ສີ່ຄົນບໍ່? ໂດຍ. ມີແຕ່ເຈົ້າເດີ ອ້າຍບໍ່ໄດ້ກິນນຳເດີ. ໂດຍ. ອ້າຍມີແຕ່ໃຫ້ເຈົ້າກິນ. ມັນຍັງປີ້ງປາຢູ່. ປີ້ງປາບໍ່? ໂດຍ. ປາຍັງບໍ່ສຸກບໍ່? ຍັງ. ປາຍັງບໍ່ສຸກຢູ່ພີ່ນ້ອງເອີຍ ຕ້ອງໃຫ້ປາສຸກກ່ອນເນາະ. ໂອ້ ພານີ້ກະເນາະ ບໍ່ມີລູກເຂີຍເນາະ ບໍ່ມີລູກເຂີຍ ພາກໍມີໄດ້ຮັບ ປາດແຈັດໆແຈັດໆກໍມີເຫົ່າ. ບໍ່ຮູ້ວ່າພານີ້ກະ ພາກໍປາກແຫວ່ງຢູ່ເນາະ. ແຈ່ວເພິ່ນກໍຊິປະມານນີ້. ຄັນແຈ່ວອ້າຍລະ ອ້າຍຊິເອົາໃບຜັກບົ່ວກັບໃບຫອມປ້ອມມາ ແລ້ວກະຂາງໄຟ ຂາງໄຟ ແລ້ວກະຫອມໆ ແລ້ວກະຕຳໃສ່ກັບໝາກກອກກັບໝາກເຜັດນີ້ ແຮງແຊບເດ້. ກິນຢູ່ບໍ່ແບບນັ້ນ? ຮະ? ຄັນມີນະ. ຕ້ອງໄດ້ລົງໄປເອົາເນາະ ຢູ່ລຸ່ມ. ວ້າ ໄຟ ເຮັດແລ້ວຊິສຸກ ອັນນີ້ໄຟນີ້. ຮະ? ຍັງດົນເຕີບ ຍັງດົນເຕີບເນາະ ຈັ່ງຊິສຸກນີ້ເນາະ. ເອົາ ດັງໄຟກ່ອນບາດນີ້ ຕົ້ມໝີ່. ນີ້ລະພີ່ນ້ອງເອີຍ ວິຖີຊີວິດນ້ອງສາວເພິ່ນ ສະບາຍເນາະ ມີໂຕເປົ່າພ້ອມເນາະ. ນີ້ຄືໂຕເປົ່າ. ລຸກແລ້ວບາດ ຄ້າງໝໍ້ບາດນີ້. ມາ ອີຫຼ້າຢູ່ຂ້າງພີ້ເດີ ອ້າຍຊິຢູ່ຂ້າງພີ້ ມັນຈັ່ງເຫັນຮຸ່ງຄັກ. ອັນນີ້ຕະຈາແຫຼະທາງນີ້. ຢາກກິນເຂົ້າແລ້ວມານະ ບໍ່ໄດ້ກິນເຂົ້າເຊົ້າເລີຍເນາະ ມາເນາະ. ໂອ້ ຍັງ ມາແຕ່ເຊົ້າ. ສະບາຍເນາະ ໂທຫາກັນໄດ້ເນາະ. ກິນອາຫານຕ້ອງມີສົດນ້ຳສົດໃນພ້ອມ ມັນຈັ່ງແຊບ. ເຝີນີ້ ອັນນີ້ບໍ່? ໂດຍ. ມັນເປັນຄືເສັ້ນເຂົ້າປຸ້ນນີ້ນະ. ອ້າຍມັກກິນແບບນີ້ ມັນແຊບເດ້. ນ້ອງບໍ່ເຄີຍກິນ. ບໍ່ເຄີຍບໍ່? ເອີ ບໍ່ເຄີຍກິນໝີ່ແບບນີ້. ເອີ ລອງເບິ່ງ ລອງເບິ່ງ. ອີງຕາມ ຖ້າເຈົ້າກິນໄດ້ຈັກຫໍ່ກໍແກະ ຄັນກິນບໍ່ໝົດກໍຈົ່ງ. ສາມຫໍ່ກໍຢ່າລະ. ສາມຫໍ່ກໍຈະບໍ່ໝົດແລ້ວ ອ້າຍວ່ານະ ຫຼາຍເຕີບ. ມັນໄຂ່ເດ້ ລອງເບິ່ງ ເອົາສອງກ່ອນ. ຊ່ຳນີ້ກໍຢ່າ. ເອີ ຊ່ຳນີ້ກ່ອນ. ມີແຕ່ດັງໄຟໃຫ້ມັນລຸກ. ອັນເຄື່ອງປຸງນະແກະລົງເລີຍ ແກະລົງໃສ່ພຸ້ນເລີຍກໍໄດ້ ແກະໃສ່ໝໍ້. ແກະໃສ່ນ້ຳເລີຍ. ໃສ່ນ້ຳເລີຍ ເອົາໄປ. ແລ້ວຢ້ານເຈົ້າກິນບໍ່ໝົດ ຄັນແກະສາມຫໍ່ນີ້. ຫຼາຍເນາະ. ມັນຫຼາຍເດ້. ເພິ່ນກຳລັງຄ້າງນ້ຳ. ເອີ ໂອ້ ຄັກ ເຮືອນກໍແໜ້ນໜາ ກໍເລີຍວ່າເຮັດໃຫ້ລົມບໍ່ເຂົ້າເນາະ ມັນກວ້າງແດ່ ໄຄແດ່. ນອນບໍ່ເລີຍ. ໝີ່ນີ້ບໍ່ເຄີຍກິນເນາະ? ບໍ່ ບໍ່ເຄີຍກິນ. ປົກກະຕິເລີຍເນາະ ເຂົາເຈົ້າບໍ່ຄ່ອຍມາຂາຍ. ເຂົາຖຽງກັນເລື່ອງລົດໄດ້ເນາະ. ແມ່ນ. ໂລລະ 50 ພຸ້ນເນາະ ຮອດລະ 50 ບາງຄົນ ໂອ້ ໝູ່ລ້ານໄດ້ຫວາ. ຈັກເຂົາເຈົ້າ ໂອ້ຍ ຖືກມືລະ. ຢ່າ ບໍ່ເປັນຫຍັງ ບໍ່ເປັນຫຍັງ. ໄປລ້າງມືກ່ອນ. ເອີ ໄປ ເອົາໄຂ່ຢູ່ໃນເລົ້າ ເອົາໄຂ່ຢູ່ໃນຮັງ ມັນຈະມີໂປຣຕີນ ມີວິຕາມິນສູງ. ໂອ້ ຊອງໂຕນີ້ແປກເນາະ ບໍ່ຄືກັນເນາະ. ບໍ່ຄືກັນ. ເຈົ້າໄປທຳງານຢູ່ໃນເມືອງແຫຼະ ກິນຢູ່ນຳເຂົາເຈົ້າບໍ່? ໂດຍ. ໂອ້ 2 ລ້ານປາຍ ກິນຢູ່ນຳເຂົາເຈົ້າໝົດເລີຍ. ເຂົາເຈົ້າມີຫໍພັກ ບ່ອນພັກບ່ອນເຊົ່າໃຫ້ເນາະ? ໂດຍ ເຂົາເຈົ້າເຊົ່າໃຫ້ຫ້ອງ. ໂອ້ ມີຫ້ອງເຊົ່າໃຫ້ ແຕ່ວ່າບໍ່ໄດ້ຢູ່ນຳ. ມີເຊົ່າຫ້ອງໃຫ້ປຸບ ແຕ່ວ່າເຮັດຢູ່ເຮັດກິນເດ້? ກິນນຳລາວ. ກິນນຳລາວແລ້ວມານອນ. ໂດຍ. ໂອ້ ທັງສາມຄາບເລີຍບໍ່? ແມ່ນບໍ່? ບໍ່ຮູ້. ຄືວ່າບໍ່ຮູ້ຊັ້ນນະ? ຕອນເຊົ້າ ຕອນທ່ຽງ ຕອນແລງ ກິນນຳລາວບໍ່? ໂດຍ ແມ່ນລະ. ເອີ ແຕ່ວ່າເຂົາເຈົ້າບໍ່ມີໃຫ້ ຢູ່ເຮືອນເຂົາເຈົ້າບໍ່ມີຫ້ອງເດ້ ບໍ່ມີຫ້ອງນອນ. ກໍເລີຍໄດ້ໄປເຊົ່າໃຫ້. ເຊົ່າໃຫ້. ນີ້ພີ່ນ້ອງ ຄົນລາວເນາະ? ໂດຍ ຄົນລາວ. ຕື່ນເຊົ້າມາໄປເຮັດວຽກ ບໍ່ພັກເລີຍ 3-4 ມື້ນະ ໄປຕະຫຼອດ? ໄປຕະຫຼອດ. ບາງທີກະເດືອນໜຶ່ງເຂົາເຈົ້າໃຫ້ພັກເຄິ່ງມື້. ເຄິ່ງມື້? ໂດຍ. ວ້າວ ບໍ່ໄດ້ໄປເຫັນເດືອນເຫັນດາວຫຍັງເລີຍເນາະ? ແມ່ນ. ໄປເຮັດແຕ່ວຽກແລ້ວກໍມາ. ໂດຍ. ເຮັດວຽກແລ້ວກໍມານອນພີ່ນ້ອງເນາະ. ຕັ້ງໃຈໄປຫາເງິນອີ່ຫຼີເດ້ນີ້ແຫຼະເນາະ. ຖ້າໄປທຳງານໄທເດ້ ຢາກໄປບໍ່? ຢາກໄປ ແຕ່ວ່າບໍ່ມີໃບ. ບໍ່ມີບັດ ບໍ່ມີເບີເນາະ? ໂດຍ. ໂອ້ ກໍມີຄົນຖາມມາຫຼາຍຢູ່ວ່າຢາກໄດ້ແຮງງານຊາວລາວໄປທຳງານ ເພາະວ່າຄົນລາວນິໄສດີ ຄວາມຈິງໃຈ ເຫັນບໍ່? ເອົາກໍຕ້ອງເອົາ ເພິ່ນຢາກໄດ້ຈາກຊາວຊົນນະບົດໄດ໋ ເພິ່ນຢາກໄດ້ເນາະ. ຄັນວ່າຜູ້ຊາຍກໍຊົນນະບົດ ແບບເຂົາເຈົ້າຂະຫຍັນ ຢາກໄດ້ຄົນດຸໝັ່ນຂະຫຍັນພຽນຫັ້ນນະ ເຮັດວຽກເຮືອນການຊານໄດ້ດີ. ໃກ້ແລ້ວພີ່ນ້ອງເອີຍ ມີແຕ່ຄັນມັນຈາງມັນຫຍັງຈະປຸງຕື່ມເດີ. ບາງເທື່ອບໍ່ພໍເກືອ ບໍ່ພໍແປ້ງນົວກໍຕື່ມໃສ່ ໃສ່ໝາກເຜັດເອົາ ໃສ່ໝາກເຜັດເອົາເນາະ. ພຸ້ນອີ່ຫຼ້າ ຈະໄປນັ່ງຕັ່ງພຸ້ນຈັ່ງຄື. ເອົາອັນນັ້ນຫຍັບອອກ ນັ່ງຢູ່ນັ້ນລະຕັ່ງ. ຫຍັບເຂົ້າມາໃກ້ໆ ຫຍັບເຂົ້າມາໃກ້ໆອີກ ໃກ້ໆ ໄກໂພດ. ໂອເຄ ນີ້ລະ ປະມານນີ້ພີ່ນ້ອງ. ເອົາ ຟົດແລ້ວບັດນີ້ ເອົາ ຈັດການເລີຍ. ໂອເຄ ນັ້ນແຫຼະ ຄົນກ່ອນ. ບ່ວງເດ້ ມີບໍ່? ເອົານີ້ບໍ່? ໂດຍ. ໂອເຄ ເອົາລົງເລີຍ. ໂອ້ ນ້ຳຢາກຫຼາຍໂພດບໍ່ຈັກນີ້. ນ້ຳຂຸ້ນ ນ້ຳຫຼາຍໂພດເນາະ. ກໍພໍດີເພື່ອສົດ. ຄັນຜູ້ມັກຫຼາຍກໍຕ້ອງຫຼາຍໆ. ຄັນຈະມີຜັກຫອມ ເອົາຜັກຫອມໃສ່ແຮ່ງແຊບ. ຜັກຫອມຍັງນ້ອຍຢູ່. ຍັງນ້ອຍຢູ່ເນາະ. ໂດຍ. ສະແດງວ່າຫາກະປູກ. ແມ່ນຄ່ະ. ໂອ້ ຫາກະເຮັດບໍ່ຕິແລ້ວເນາະ. ເພິ່ນແລ້ວວຽກແລ້ວງານພີ່ນ້ອງເອີຍ ເພິ່ນຫາກະປູກ. ອີ່ຫຍັງວະ? ສຽງຫຍັງ? ສຽງນ້ຳ. ໂອ້ ໄດ້ນ້ຳບໍ່? ໂດຍ. ປູມນ້ຳ. ເອົາປູມນ້ຳເນາະ. ເອົາພິກອີກ. ໂອ້ ໃກ້ແລ້ວນີ້ ເຫັນບໍ່? ໄດ້ກິນໄວຕົ້ມໝີ່ນີ້. ພໍດີເລີຍນ້ຳ. ພໍດີເລີຍບໍ່? ໂດຍ. ພໍດີເລີຍ. ຟົດແລ້ວພີ່ນ້ອງ. ອັນນີ້ມັນຄືເສັ້ນເຂົ້າປຸ້ນ ມັນຈະຄ້າຍເສັ້ນເຂົ້າປຸ້ນ ແຕ່ແຊບ. ອັນນີ້ນະ ອ້າຍກາຣັນຕີວ່າແຊບ. ແຕ່ຖ້າເຮົາຈາງກໍຕ້ອງໄດ້ຕື່ມໜ້ອຍໜຶ່ງ ລົດຊາດມັນຊິແຕກຕ່າງ. ເຮົາໃສ່ຜັກບົ່ວ ຫົວຫອມໃສ່ ໂອ້ ແຮ່ງແຊບ. ມີໄຂ່ໂຕນປ້ອມລົງໄປ ອະລ່ອຍ ອະລ່ອຍເລີຍ ນ້ອງສາວເອີຍ. ໂຄດຄັກພີ່ນ້ອງເນາະ. ນີ້ ນ້ຳກໍສະດວກສະບາຍເນາະ ໄດຂຶ້ນມາເລີຍ ບັດນີ້ຈາກເທິງເຮືອນ ແຕກຕ່າງຈາກແຕ່ກ່ອນເນາະ. ແຕ່ກ່ອນໄປຕັກເອົາ ໄປຕັກໄກເນາະ. ດຽວນີ້ສະບາຍພີ່ນ້ອງ ນ້ຳກໍເປີດ ໄປເປີດຢູ່ໃສນີ້? ໂອ້ ສຽບຢູ່ໃນເລີຍບໍ່? ວ່າເປີດໄຟນີ້. ເຈົ້າ ເອົາ ສະບາຍພີ່ນ້ອງ ນ້ຳມັນນີ້ກະໄຫຼຂຶ້ນມາແປັບດຽວ ເພາະວ່າເປີດໃສ່ອ່າງເລີຍເດ້. ມັນມີອ່າງນ້ຳປະປາໃຫຍ່ໆເນາະ ສະດວກສະບາຍໃຫ້ກັບຊຸມຊົນພາຍໃນໝູ່ບ້ານ. ໂອ້ ສຸກແລ້ວບາດນີ້ ອັນນັ້ນເຈົ້ານັ້ນ. ນີ້ແບ່ງໝາກເຜັດຢູ່ນີ້ໃສ່ກໍໄດ້ນີ້ ນີ້ນາງ. ໂອ້ ຊີມເບິ່ງກ່ອນ. ຊີມເບິ່ງກ່ອນ ອະລ່ອຍບໍ່? ແຊບບໍ່? ກິນເບິ່ງ. ແຊບ. ແຊບແລ້ວ. ໂດຍ. ໂອເຄແລ້ວບໍ່? ໂອເຄແລ້ວ. ບໍ່ໃສ່ບໍ່ໝາກເຜັດ? ໃສ່ ໃສ່ເນາະ ເອົາໃສ່ ໃສ່ ແລ້ວແຕ່ເຈົ້າຊິໃສ່. ໂອເຄ ອະລ່ອຍແລ້ວ. ອະລ່ອຍເນາະ. ໂດຍ. ໂອເຄ ນີ້ແຫຼະພີ່ນ້ອງ ອາຫານອະລ່ອຍໆ ໃຫ້ນ້ອງເພິ່ນໄດ້ກິນອາຫານດີແດ່ ເພາະວ່າຢູ່ເຮືອນກໍກິນແຕ່ຜັກເນາະ. ເອົາຖ້ວຍ ເອົາຖອກລົງເລີຍກໍໄດ້ອີ່ນາງ. ຢ້ານຮ້ອນ. ຢ້ານຮ້ອນບໍ່? ນີ້ໆໆ ເອົາສອງຖົງ ພັບໆເຂົ້າ ພັບໆເຂົ້າຫຼາຍໆ ມັນຈັ່ງບໍ່ຮ້ອນມືເຈົ້າ. ຄ່ອຍໆເດີ ບໍ່ຟ້າວກໍໄດ້ ຄ່ອຍໆ. ອຸ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອເຄ ໄດ້ເລື່ອງ. ໂອເຄ ເອົາພາເຂົ້າມາບາດນີ້. ໂອເຄ ຮຽບຮ້ອຍແລ້ວພີ່ນ້ອງ ບາດນີ້ ປັດເດີ ໝົດນ້ຳ ມາໂຕ ໂອ້ ຂະໜາດສອງຫໍ່ໄດ້ນີ້ໄດ໋ ເຕັມເລີຍພີ່ນ້ອງ ໂອ້. ມື້ນີ້ເຮົາເອົາປາກະປ໋ອງເນາະ ແລ້ວກະເອົາໝີ່ນີ້ ແຕ່ວ່າມັນເປັນຄືເສັ້ນເຂົ້າປຸ້ນເນາະ. ຂອງເອື້ອຍເຈົ້າມານະແມ່ ຂອງເອື້ອຍ ອ້າຍເຂີຍເຈົ້າຂຶ້ນມາກິນເຂົ້າເລີຍ ເຈົ້າໂດຍ. ມາເດີ ເພິ່ງເອີຍ ຈະໂດຍນີ້ ຈະໂດຍ ຈະໂດຍ ມາເດີ ຈະໂດຍ ມາ ມາ ໂອ້ ມາກິນເຂົ້ານຳກັນ ກິນເຂົ້າສາມັກຄີ. ໂດຍ ສອງຫໍ່ກໍຫຼາຍເນາະ. ນີ້ຫຼາຍ. ເອົາ ກິນ ກິນ ເອົາລອງເບິ່ງ ຊີມເບິ່ງ ເບິ່ງມາ ອ້າຍຊີມນຳຊະ ເບິ່ງ ຈັກໜ່ອຍເຈົ້າອາຍ. ໂອ້ ມາ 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 ຍັງເສຍ ຍັງເສຍ. ເບິ່ງ ລອງເບິ່ງພີ່ນ້ອງ. ດີແຊບ ດີແຊບບໍ່? ອາຊາວ ອາຈໍນຳໄປຕານີ້ແຫຼະກັນນະ ຕາມຄອມພິວເຕີ ໂຣຈໍນີ້ ແຊບເດີ ອະລ່ອຍເລີຍ ໂດຍບໍ່ຕ້ອງ ໂດຍບໍ່ຕ້ອງປຸງແຕ່ງເນາະ. ມາ ນາງເຜິ້ງ ຈະໂດຍນະ. ພີ່ນ້ອງເນາະ ທຳອິດວ່າຊິເມືອ ແລ້ວກໍບໍ່ໄດ້ເມືອເນາະ ພໍດີເຫັນນ້ອງສາວເພິ່ນຍັງບໍ່ທັນກິນເຂົ້າ ກໍເລີຍວ່າເອົາປາກະປ໋ອງກັບມາມ່າເນາະ ມາໃຫ້ນ້ອງເພິ່ນກິນ. ເພິ່ນວ່າເພິ່ນບໍ່ເຄີຍກິນ ຄັ້ງແລກທີ່ເພິ່ນເຄີຍກິນແບບນີ້ເນາະ. ກິນຄັ້ງແລກເລີຍ. ກິນຫຼາຍໆເດີ. ແຊບບໍ່? ແຊບ. ຄັນແຊບລະກິນຫຼາຍໆເດ້ ຢ່າຈ້ຳແປະຈ້ຳແປະເດ້ເນາະ. ນີ້ພີ່ນ້ອງ ສາວງາມບ້ານປ່າ ສາວບ້ານປ່າຂາດອນ ຈັກໜ້ອຍຕອນແລງໆມາອີກ ມາຫາເພິ່ນອີກເທື່ອໜຶ່ງ. ຕອນນີ້ເພິ່ນກິນເຂົ້າໃຫ້ມີແຮງກ່ອນຕອນນີ້ເນາະ. ຕອນແລງໆເຮົາປ່ຽນເມນູອາຫານພີ່ນ້ອງ ກ່ອນເພິ່ນຈະໄດ້ເດີນທາງໄປນະຄອນຫຼວງວຽງຈັນພີ່ນ້ອງເນາະ ໄປຫາເງິນຫາຄຳ. ອາຫານກິນຢູ່ວຽງ ໄປທຳງານກິນອີ່ຫຍັງ? ກິນປາກະປ໋ອງນີ້ແຫຼະ. ກັບກິນຜັກກາດ ເຂົາເຈົ້າພາກິນ. ກິນຜັກກາດ ປາກະປ໋ອງ. ໂດຍ. ມາມ່າໄປຊັ້ນແຫຼະເນາະ. ແມ່ນ. ກິນມາມ່າປາກະປ໋ອງພີ່ນ້ອງເອີຍ ຕາມວິຖີຊີວິດຊາວບ້ານປ່າ. ກິນໃຫ້ໝົດເດ້ ຈົນມັນໄຂ່ລະກິນບໍ່ໝົດເດ້ນັ້ນເດ້. ກິນໝົດຢູ່ບໍ່? ຮະ? ກິນໝົດຢູ່. ໝົດບໍ່? ໃຫ້ໝົດເດີ. ເຂົ້າຂາວສາວງາມ ສາວລາວບ້ານປ່າ ພາມາແວະມາວຽນພີ່ນ້ອງ. ໂອ້ຍ ເນາະ ມາເຈີນ້ອງເພິ່ນຕອນນ້ອງເພິ່ນຊິໄປທຳງານ ກໍເລີຍຖ່າຍເອົາບັນຍາກາດໄວ້ຫຼາຍໆເນາະ ເພື່ອໃຜຄິດຮອດຄິດເຖິງ. ໄປດົນບໍ່? 3 ເດືອນ. 3 ເດືອນ. ໂອ້ ເນາະ ອົດເອົາເດີ FC ເດີ 3 ເດືອນເພິ່ນຊິກັບມາ ແລ້ວເຮົາຈຶ່ງມາຕາມຕິດວິຖີຊີວິດນ້ອງໃໝ່ອີກເນາະ. ຊິເດີນທາງໄປ 3 ເດືອນພີ່ນ້ອງ ເພື່ອຈະໄປຫາເງິນ. ເອົາ ກິນອີ່ຫຼ້າ ກິນ ກິນ ບໍ່ຕ້ອງອາຍອ້າຍ. ເພິ່ນກິນເຂົ້າກິນນ້ຳນີ້ແບບລັກສະນະແບບສາວໃນເມືອງ ຄົນຜູ້ດີກິນຫັ້ນນະ ແບບກິນຮູ້ຈັກ ມີມາລະຍາດເນາະ ມີກາລະເທສະ ເພິ່ນກິນ. ຄັນໄປຢູ່ໃນເມືອງອີ່ຫຼ້ານີ້ ເຂົາບໍ່ຮູ້ແລ້ວເດ້ ເຈົ້າຢູ່ຊົນນະບົດໄດ໋ນີ້ ເຂົາວ່າເຈົ້າເປັນສາວໃນເມືອງແລ້ວນີ້. ເອົາ ສົດດີລະ ມັນເລີ່ມໄຂ່ແລ້ວນີ້. ກໍແຮງຫຼາຍ ແຮງຫຼາຍເດ້ບັດນີ້ໄດ໋. ມາແຫຼະ ນັ່ງນີ້ ນັ່ງກິນ ຈ້າ. ມີທູ່ ເອົາ ມີທູ່ບໍ່? ບໍ່ມີບໍ່? ໂດຍ. ມັນຕັກມັນ ໂຫ ພີ່ນ້ອງ ຕັດໆເລີຍ ກິນ ຕ້ອງແມ່ນມີທູ່ເນາະ. ລອງໃຫ້ນ້ອງມັນກິນກ່ອນ. ເປັນແນວໃດ? ແຊບ. ເສັ້ນເຂົ້າປຸ້ນນີ້ກັບເສັ້ນໝີ່ນີ້ ໂຕໃດແຊບ? ເສັ້ນອັນນີ້ແຫຼະແຊບ. ເສັ້ນອັນນີ້ບໍ່? ແມ່ນ. ມັນກິນງ່າຍ ອ້າຍວ່າໂຕນີ້ມັນບໍ່ຂິວ. ແມ່ນ. ໝີ່ມັນຢາກຂິວ ໝີ່. ໂອເຄພີ່ນ້ອງ ເອົາ ນີ້ແຫຼະ ໄດ້ມາເຫັນແລ້ວວິຖີຊີວິດຂອງນ້ອງເພິ່ນເນາະ. ນີ້ພຸ້ນ ໄຂ່ຂຶ້ນ ໄຂ່ຂຶ້ນ ກິນໃຫ້ໝົດເດີນີ້ເດີ. ຈະໄດ້ອ້າຍມາ ອ້າຍຖາມຄືນເດ້ວ່າ ຄັນເອົາໄປຖິ້ມນີ້ ໂອ້ ອ້າຍເສຍໃຈເດ້ນີ້ນະ. ໂອ້ ກິນໝົດລະ. ເນາະ ຕອນນີ້ເພິ່ນກຳລັງອາຍອ້າຍຢູ່ ເພິ່ນວ່າ. ກິນໄປ ເຂົ້າກິນເລີຍ ຈ້າເລີຍ ຈ້າເລີຍ. ນີ້ພີ່ນ້ອງ ໂອ້ ອາຈໍ ອາຈໍ ຢ່າບອກ ອາຈໍເອີຍ. ກິນລະ. ກິນ ກິນ ອ້າຍກິນມາແລ້ວ ກິນໂລດ. ອ້າຍຢາກຖ່າຍແຕ່ເຈົ້າສອງອ້າຍນ້ອງນີ້ ກິນເຂົ້ານຳກັນແລ້ວເນາະ. ຜົວເຈົ້າບໍ່ຂຶ້ນມາຊ້ຳ ລາວຍັງອາຍ ລາວບໍ່ກ້າເຂົ້າກ້ອງລາວ. ບໍ່ຕ້ອງຈ້ຳ ອັນນີ້ສົດ ອັນນີ້ຮະ ສົດກິນເລີຍ. ກິນໃຫ້ ນີ້ ກິນໃຫ້ອວບໆ ຄືນ້ອງນີ້ ຄືນ້ອງສາວເຈົ້ານີ້. ມັກບໍ່ຫຸ່ນແນວນີ້? ມັກແຫຼະ. ມັກ. ແຕ່ບໍ່ມີຫຸ່ນ. ມາ ຈະໂດຍ ຈະໂດຍ ແຕ່ກໍ ອັນນີ້ນ້ອງຊາຍເນາະ. ນ້ອງຈອຍເດ້. ລ້າງໄໝ. ອ້າຍກ້ອຍເອີຍ. ເອົາ ຕອນແລງອ້າຍມາຫາໃໝ່ເດີ ມື້ນີ້ເດີ. ໂດຍ ໂດຍ. ຂອບອົກຂອບໃຈຫຼາຍໆ ທີ່ໃຫ້ອ້າຍຖ່າຍຄລິບເນາະ. ຢູ່ດີມີແຮງ ໂຊກໝານ ລ່ຳລວຍຄ້ຳຄູນເດີ. ໂອເຄ ເອົາ ອ້າຍເຄື່ອນໜ້ອຍໜຶ່ງ. ເອົາ ດຽວ 2 ໂມງນັດເພິ່ນມາເຈີເພິ່ນໃໝ່ອີກເນາະ ປ່ຽນເມນູໃໝ່. ອັນນີ້ເມນູນີ້ກິນໃຫ້ໝົດເດີ. ໂດຍ. ຖ່າຍຮູບສົ່ງອ້າຍເບິ່ງ ໝົດແລ້ວເດີອ້າຍເດີ ກ້ຽງແລ້ວ ຈັ່ງຊີ້. ໂອເຄ ບາຍບາຍ ນ້ອງສາວ.